ຕໍ່ນະພີ່ນ້ອງເນາະ. ອັນນີ້ແຫຼະເຂົາເອີ້ນວ່າຕາຍຍ້ອນຫີກັບຕາຍຍ້ອນໂຄຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບບໍ່ເຄີຍຕີ ບັດສຸດທ້າຍມາຕາຍຍ້ອນຫີກັບຍ້ອນໂຄຍພີ່ນ້ອງ. ຝາກຂໍ້ຄິດເຕືອນສະຕິ ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ ລະວັງຕາຍຍ້ອນຫີກັບຕາຍຍ້ອນໂຄຍພີ່ນ້ອງ. ໃນຂະນະທີ່ເຈົ້າຖ່າຍຄລິບລົງໄປຫັ້ນ ເຈົ້າຄືບໍ່ສຳນຶກກ່ອນ ຄືບໍ່ຄິດກ່ອນຫັ້ນນະພີ່ນ້ອງ ກ່ອນຊິເວົ້າອີ່ຫຍັງໃຫ້ໃຜກໍຕາມຫັ້ນນະພີ່ນ້ອງ. ເປັນຫຍັງຄືບໍ່ຄິດ ແລ້ວກໍໄຕ່ຕອງຫັ້ນນະພີ່ນ້ອງ. ແລ້ວພໍມື້ໜຶ່ງ ສັງຄົມຕະໜ້າທົວລົງ ແລ້ວກໍມາຂໍໂອກາດ ມາຂໍໂທດຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ຖ່າຍຄລິບຢູ່ໂຊຟາຄືເກົ່າພີ່ນ້ອງຈ໋າ. ສະບາຍດີຍາມແລງໆເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍໄດ້ເມນູຕົ້ມມາມ່າເນາະພີ່ນ້ອງ. ຢູ່ບ້ານສາວຫຼ້າຊ່ວງນີ້ກໍຮ້ອນເອົ້າຊະເຫຼືອເກີນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍຊິມາເວົ້າເລື່ອງລາວນີ້ເນາະພີ່ນ້ອງເນາະ. ເປີດຄລິບມາກໍບອກເລີຍວ່າດຸເດືອດເນາະພີ່ນ້ອງ. ໃນສັງຄົມລາວນະພີ່ນ້ອງ ບອກເລີຍວ່າກໍຊິມີຢູ່ຄົນຈຳພວກໜຶ່ງ ທີ່ມັກຕອກຢ້ຳຄົນອື່ນ ທີ່ມັກຖາໂຖມຄົນອື່ນ ມັກຊ້ຳເຕີມຄົນອື່ນຫັ້ນນະພີ່ນ້ອງ. ບໍ່ມີຄຳວ່າຊິໃຫ້ກຳລັງໃຈ ບໍ່ມີຄຳວ່າອີ່ຕົນ ແລະ ສົງສານເນາະ. ມີແຕ່ຄຳວ່າຊ້ຳເຕີມ ມີແຕ່ຄຳວ່າເກາະກະແສໃນທິດທາງທີ່ລົບຫັ້ນນະພີ່ນ້ອງ. ຄືຢ່າງເລື່ອງຂອງນ້ອງແລມທີ່ຖືກ ຄຕກ ເນາະພີ່ນ້ອງເນາະ. ຄົນທົ່ວປະເທດ ທັງປະເທດລາວ ທັງປະເທດໄທ ເຂົາເຈົ້າແບບໂສກເສົ້າ ເຂົາເຈົ້າສົງສານໃນສິ່ງທີ່ນ້ອງເຈີນະ. ນ້ອງຄືຊິທໍລະມານຂະໜາດໃດນະພີ່ນ້ອງ ໃນສິ່ງທີ່ນ້ອງເຈີ. ຄົນທັງສອງປະເທດໃຊ້ຄຳວ່າອີ່ດູຕົນ ໃຊ້ຄຳວ່າສົງສານ ໃຊ້ຄຳວ່າຈັ່ງໃດຫັ້ນນະພີ່ນ້ອງ. ແຕ່ວ່າມີຄົນຄົນໜຶ່ງຢູ່ໃນປະເທດລາວ ໃຊ້ຄຳວ່າບໍ່ສົງສານ ບໍ່ອີ່ດູຕົນ ແຖມຍັງມາຖາໂຖມ ແຖມມາຍັງຊ້ຳເຕີມຫັ້ນນະພີ່ນ້ອງ. ຄືຢ່າງສາວຫຼ້າກະເຫັນໃນໂລກໂຊຊຽວແຫຼະພີ່ນ້ອງ. ຄືຢ່າງສາວຄົນນີ້ນະພີ່ນ້ອງ ບໍ່ຮູ້ວ່າເພິ່ນເປັນອີ່ຫຍັງມາເນາະພີ່ນ້ອງເນາະ. ໃຊ້ຄຳວ່າຊ້ຳເຕີມຄົນອື່ນຫັ້ນນະ. ໃຫ້ກຳລັງໃຈບໍ່ເປັນກໍແຄ່ເລື່ອນຜ່ານ ເບິ່ງຊື່ໆແລ້ວກໍແລ້ວ ບໍ່ຈຳເປັນຕ້ອງອອກຄລິບມາເພື່ອທຳລາຍຕົວເອງເນາະ. ໃຊ້ຄຳວ່າທຳລາຍຕົວເອງນະ. ສຸດທ້າຍແລ້ວກໍທົວກໍໄປລົງເນາະພີ່ນ້ອງ. ຄລິບຕົ້ນເລື່ອງກໍໄດ້ລົບຖິ້ມເປັນທີ່ຮຽບຮ້ອຍນະພີ່ນ້ອງ. ພໍມື້ໜຶ່ງກໍມາໃຊ້ຄຳວ່າຂໍໂທດ ຂໍໂອກາດ ໃນຂະນະທີ່ເຈົ້າຖ່າຍຄລິບລົງໄປຫັ້ນ ເຈົ້າຄືບໍ່ສຳນຶກກ່ອນ ຄືບໍ່ຄິດກ່ອນຫັ້ນນະພີ່ນ້ອງ ກ່ອນຊິເວົ້າອີ່ຫຍັງໃຫ້ໃຜກໍຕາມຫັ້ນນະພີ່ນ້ອງ. ເປັນຫຍັງຄືບໍ່ຄິດ ແລ້ວກໍໄຕ່ຕອງຫັ້ນນະພີ່ນ້ອງ. ແລ້ວພໍມື້ໜຶ່ງ ສັງຄົມຕະໜ້າທົວລົງ ແລ້ວກໍມາຂໍໂອກາດ ມາຂໍໂທດຫັ້ນນະພີ່ນ້ອງ. ກ່ອນຊິເຮັດອີ່ຫຍັງລົງໄປ ໂລກໂຊຊຽວທຸກມື້ນີ້ມັນໄວເນາະພີ່ນ້ອງເນາະ. ຢ່າຫວັງແຄ່ກະແສ ຢ່າຫວັງແຄ່ຍອດວິວ ສິ່ງທີ່ເຈົ້າໄດ້ກັບມາມັນບໍ່ຄຸ້ມເນາະພີ່ນ້ອງເນາະ. ເລື່ອງລາວຂອງນ້ອງແລມຫັ້ນນະພີ່ນ້ອງ ບອກເລີຍເປັນເລື່ອງສະເທືອນຂວັນ ເປັນເລື່ອງທີ່ບໍ່ມີໃຜຢາກໃຫ້ມັນເກີດເນາະພີ່ນ້ອງ. ເກີດກັບຄອບຄົວໃດ ເກີດກັບຄົນໃດ ມັນກໍບໍ່ມີຄຳວ່າດີເນາະພີ່ນ້ອງ. ຖ້າຫາກວ່າບຸກຄົນນັ້ນເປັນຄົນໃນຄອບຄົວເຈົ້າ ເຈົ້າຊິມີຄວາມຄິດແບບໃດ? ເຈົ້າຍັງຊິມາອອກຄລິບເວົ້າແບບຊັອດໆໆແບບນີ້ບໍ່ນະພີ່ນ້ອງ? ສິ່ງທີ່ເຈົ້າເວົ້າມາບອກເລີຍມັນໂຫດຮ້າຍ ເອົາໄປເອົາມາໂຫດຮ້າຍກວ່າຮອດບັກຕ້ອມດ້ວຍຊ້ຳ. ສາວຫຼ້າຂໍອະນຸຍາດໃຊ້ຄຳນີ້ເນາະພີ່ນ້ອງ. ເຈົ້າທິ່ມແທງຫົວອົກຂອງຄົນເປັນພໍ່ເປັນແມ່ເຂົານະ ເຂົາໂສກເສົ້າກໍພໍແຮງແລ້ວນະພີ່ນ້ອງ. ບໍ່ມີໃຜເຫັນອະນາຄົດ ບໍ່ມີໃຜເຫັນຕົວຕົນຂອງໃຜນະພີ່ນ້ອງ. ໃນເມື່ອເລື່ອງມັນເກີດຂຶ້ນມາແລ້ວນະພີ່ນ້ອງ ແທນທີ່ຊິໃຫ້ກຳລັງໃຈເຂົາ ແທນທີ່ຊິຊັບພອດເຂົາ ອັນນີ້ມາຊ້ຳເຕີມດ້ວຍຊ້ຳເນາະພີ່ນ້ອງ. ລ່າສຸດພີ່ນ້ອງຈ໋າ ໃຊ້ຄຳວ່າອອກມາຂໍໂທດ ອອກມາຂໍໂອກາດຈາກສັງຄົມນະພີ່ນ້ອງ. ດຽວເຮົາມາຟັງຄລິບກັນເນາະວ່າ ສົມຄວນຊິໃຫ້ໂອກາດຄົນແບບນີ້ຫຼືບໍ່ເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍເນາະພີ່ນ້ອງ. ຄລິບນີ້ຕ້ອງນຳສະເໜີຕໍ່ເນາະພີ່ນ້ອງ ເພາະວ່າເປັນສິ່ງທີ່ແບບວ່າບໍ່ສົມຄວນເຮັດອອກມາເນາະພີ່ນ້ອງເນາະ ໃນສະຖານະການແບບນີ້. ໄປພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ກາບຂໍໂທດສັງຄົມ ຂ້າພະເຈົ້າຫຼົງຜິດ, ວອນສັງຄົມຈົ່ງອະໂຫສິກຳໃຫ້ຂ້າພະເຈົ້າ, ເພາະວ່າຂ້າພະເຈົ້າລະຫຼົງຜິດໄປ ແລ້ວຂາດສະຕິ ຍ້ອນເສບຂ່າວໂດຍທີ່ຂ້າພະເຈົ້ານະຂາດສະຕິ ຫຼິ້ນໂຊຊຽວເກີນໄປ ເຮັດໃຫ້ຂ້າພະເຈົ້າຫຼົງຜິດ ດ້ວຍຄຳເວົ້າບໍ່ສຸພາບ ແຕ່ເຈດຕະນາດີ ຢາກເຕືອນສະຕິສັງຄົມວ່າຊີວິດຄົນເຮົາມັນສັ້ນພີ່ນ້ອງ. ເພາະສະນັ້ນຂ້າພະເຈົ້າກໍເລີຍມາຂໍກາບຂໍໂທດ ທີ່ຂ້າພະເຈົ້າບໍ່ໄດ້ເຈດຕະນາຊິໄປ ເຈດຕະນາດີໝ່ອງໃດ? ເຈດຕະນາດີໝ່ອງໃດກ່ອນ? ຫຼິ້ນໂຊຊຽວເກີນໄປໝ່ອງໃດກ່ອນ? ຄົນທີ່ຫຼິ້ນໂຊຊຽວຫະ ເຂົາເຈົ້າມີສະຕິນະ. ຄົນທີ່ຫຼິ້ນໂຊຊຽວ ບອກເລີຍ ເຂົາເຈົ້າຕາມຂ່າວ, ເຂົາເຈົ້າຮູ້ເຫດຜົນ, ເຂົາເຈົ້າຮູ້ສະຖານະການວ່າສິ່ງໃດຊິສົມຄວນເວົ້າແບບໃດເນາະ. ຖ້າຫາກວ່າເຈົ້າຫຼິ້ນໂຊຊຽວຫຼາຍເກີນໄປ ເຈົ້າສົມຄວນຮູ້ນະວ່າເຫດການໂຕນີ້ຫະ ມັນເກີດຂຶ້ນມາຍ້ອນຫຍັງ. ບໍ່ແມ່ນວ່າເຈົ້າແບບອັດຄລິບດ່າເຂົາແລ້ວ ອັດຄລິບແບບຖາໂຖມເຂົາແລ້ວ ແລ້ວມາຂໍໂທດ ມາຂໍໂອກາດ ໃຊ້ຄຳວ່າຂາດສະຕິ. ຖາມແດ່ ເຈົ້າ ສະໝອງປັນຍາເຈົ້າຫະ ມັນຄົບຢູ່ແລ້ວ. ຖ້າຫາກວ່າເຈົ້າບໍ່ຄົບ ເຈົ້າບໍ່ມາຫຼິ້ນໂຊຊຽວ ມາດ່າຄົນອື່ນລົງໂຊຊຽວແບບນີ້ດອກ. ດ່າແມ້ກະທັ່ງຄົນທີ່ບໍ່ມີລົມຫາຍໃຈແລ້ວ. ຄວາມຄິດຂອງເຈົ້າຂະໜາດໃດເນາະ ພີ່ນ້ອງເນາະ. ບອກເລີຍວ່າສາວຄົນນີ້ຫັ້ນນະ ສົມຄວນໃຫ້ໂອກາດບໍ່ພີ່ນ້ອງ? ໄປ ດຽວເຮົາໄປຟັງຕໍ່ໄປວ່າສາວຄົນນີ້ເພິ່ນຊິເວົ້າແນວໃດຕໍ່ເນາະ. ພາດພິງເຖິງຄອບຄົວຜູ້ທີ່ເສຍຫາຍ ກາບສິບນິ້ວຂໍອະໂຫສິກຳໃຫ້ຂ້າພະເຈົ້າໃນການຜິດຄັ້ງນີ້. ຂ້າພະເຈົ້າບໍ່ໄດ້ເຈດຕະນາມຸ່ງຮ້າຍກັບຄອບຄົວຜູ້ທີ່ຖືກກະທົບ. ໃຫ້ເຫັນໃຈຂ້າພະເຈົ້າ ຍ້ອນຂ້າພະເຈົ້າຂາດສະຕິ ເຮັດໃຫ້ຂ້າພະເຈົ້າເສື່ອມເສຍທັງໜ້າຕາ ພາບພົດຄອບຄົວ ແລະ ປະເທດຊາດບ້ານເມືອງ. ຂໍຂອບໃຈພີ່ນ້ອງ ອະໂຫສິກຳໃຫ້ຂ້າພະເຈົ້າແດ່. ນີ້ແຫຼະພີ່ນ້ອງ ຄຳວ່າໃຫ້ໂອກາດ ຄຳວ່າໃຫ້ອະໄພຫັ້ນນະ ສາວຫຼ້າກໍຍັງຢືນຢັນເດ້ພີ່ນ້ອງ. ເຮົາສົມຄວນໃຫ້ອະໄພຄົນ ເຮົາສົມຄວນໃຫ້ໂອກາດຄົນເນາະພີ່ນ້ອງເນາະ. ແຕ່ກໍຕ້ອງເບິ່ງພຶດຕິກຳກ່ອນ. ຄືຢ່າງສາວຄົນນີ້ຫັ້ນນະ ບອກເລີຍວ່າເປັນຄົນທີ່ມັກຖາໂຖມຄົນເນາະພີ່ນ້ອງ, ເປັນຄົນທີ່ຢຽດຄົນເນາະພີ່ນ້ອງ. ຄຳວ່າໃຫ້ຂໍ້ຄິດ ຄຳວ່າເຕືອນສະຕິຫັ້ນນະພີ່ນ້ອງ ມັນມີຫຼາຍຊ່ອງທາງເດ້. ບໍ່ແມ່ນວ່າເຈົ້າຊິມາໃຊ້ຄຳຫຍາບແບບນີ້ລົງໄປຫັ້ນນະ ແລະ ໃຊ້ຄຳວ່າ ໂອ້ຍ ເຕືອນສະຕິໃດ໋ ສັງຄົມທຸກມື້ນີ້ ຄົນທຸກມື້ນີ້ ແລະ ເຈົ້າສົມຄວນບໍ່ເວົ້າອອກໄປແບບນັ້ນ. ຄຳວ່າໃຫ້ສະຕິ ເຕືອນສະຕິຄົນນະ ມັນມີຫຼາຍແບບ. ເບິ່ງໃຫ້ດີໆເດີລູກຫຼານເອີຍ ນ້ອງນຸ່ງເອີຍ, ກ່ອນເຮົາຊິຄົບຫາດູໃຈກັບໃຜ ເຮົາສົມຄວນເບິ່ງເຂົາໃຫ້ດີໆ ແລະ ໃຫ້ລະມັດລະວັງຕົວເອງ, ບໍ່ວ່າຊິເປັນໃຜກໍຕາມ. ເຖິງເຮົາຊິຢູ່ກັບເຂົາເປັນ ໃຊ້ຄຳວ່າຜົວເມຍ ເຮົາກໍຢ່າສູ່ໄວ້ໃຈເຂົາເກີນໄປເດີ. ເຮົາຕ້ອງເບິ່ງນິໄສເຂົາກ່ອນ, ເຮົາເບິ່ງເຂົາກ່ອນວ່າເຂົາປົກກະຕິບໍ່, ເຂົາເປັນອີ່ຫຍັງບໍ່. ຖ້າຫາກວ່າເຂົາບໍ່ປົກກະຕິ ເຂົາມີໂລກປະສາດບໍ່, ເຂົາເຈົ້າມີອັນສິ່ງທີ່ແບບວ່າບໍ່ປົກກະຕິໃນຕົວຕົນຂອງເຂົາເຈົ້າ ໃຫ້ສັງເກດ. ຖ້າຫາກວ່າເຂົາມີສິ່ງທີ່ບໍ່ເຕັມ ຫຼືວ່າເປັນໂລກປະສາດ ຫຼືວ່າອີ່ຫຍັງກໍຕາມທີ່ເຮັດໃຫ້ເຮົາມີຜົນກະທົບນະ ເຮົາສົມຄວນອອກຫ່າງຈາກເຂົາ. ອັນນີ້ກໍຄືຄຳວ່າເຕືອນສະຕິ ໃຫ້ຂໍ້ຄິດເນາະ. ແຕ່ອັນນີ້ເຈົ້າມາເວົ້າແບບຊອດໆອອກໄປແບບນັ້ນນະ ມັນບໍ່ແມ່ນຄຳວ່າເຕືອນສະຕິ ມັນຄືຄຳວ່າຖາໂຖມ ມັນຄືຄຳວ່າຊ້ຳເຕີມເນາະພີ່ນ້ອງ. ອັນນີ້ສາວຫຼ້າຊິໃຊ້ຄຳນີ້ເດ້ພີ່ນ້ອງ. ຄຳວ່າເຕືອນສະຕິຄົນນະ ມັນມີຫຼາຍຊ່ອງທາງເນາະ. ຄົນຫຼິ້ນໂຊຊຽວອະ ຫຼິ້ນໃຫ້ເປັນກະຄືດີເດ້ພີ່ນ້ອງ. ຄົນທີ່ຫຼິ້ນບໍ່ເປັນກະທົວລົງແບບນີ້ແຫຼະພີ່ນ້ອງ. ພໍທົວລົງແລ້ວກະມາຂໍໂທດເນາະພີ່ນ້ອງ. ຂໍໂທດວ່າຍ້ອນເຈົ້າຂອງຂາດສະຕິ ຫຼິ້ນໂຊຊຽວເກີນໄປຫັ້ນນີ້ນີ້ນັ້ນຫັ້ນນະພີ່ນ້ອງ. ຮ້ອຍແປດພັນຢ່າງເອົາມາແກ້ຕົວເນາະ. ແຕ່ສິ່ງທີ່ເຈົ້າກະທຳລົງໄປນະ ມັນສຳເລັດແລ້ວເນາະພີ່ນ້ອງເນາະ. ກະຄືວ່າແຫຼະພີ່ນ້ອງ ຄືຢ່າງທາງຜູ້ກ່ຽວກະໄດ້ອອກມາຂໍໂທດແລ້ວເນາະພີ່ນ້ອງເນາະ. ສຸດທ້າຍແລ້ວມັນກະຢູ່ທີ່ສັງຄົມແລ້ວ ບາດທີນີ້ຊິໃຫ້ອະໄພຫຼືບໍ່ໃຫ້ອະໄພເນາະພີ່ນ້ອງເນາະ. ສ່ວນຕົວສາວຫຼ້ານີ້ບອກເລີຍ ນະຕອນນີ້ນະພີ່ນ້ອງ ໃນສິ່ງທີ່ສາວຄົນນີ້ເວົ້າລົງໄປນະ ມັນກະທົບກະເທືອນຈິດໃຈຂອງຄົນຜູ້ເປັນພໍ່ເປັນແມ່, ມັນກະທົບກະເທືອນຈິດໃຈຂອງຄອບຄົວຜູ້ເສຍຫາຍ ຜູ້ເຄາະຮ້າຍເນາະພີ່ນ້ອງເນາະ. ຕໍ່ໄປກະບໍ່ຮູ້ຄືກັນວ່າສາວຄົນນີ້ຊິໄປຖາໂຖມໃຜຢູ່ບໍ່ນະພີ່ນ້ອງ, ແຕ່ກະຕ້ອງເບິ່ງຢູ່ທີ່ພຶດຕິກຳ ແລະ ການປັບປຸງຂອງສາວຄົນນີ້ເນາະພີ່ນ້ອງເນາະ. ສຳລັບເລື່ອງລາວນີ້ ສາວຫຼ້າກະໃຊ້ຄຳວ່າ ໃຫ້ສັງຄົມຕັດສິນວ່າພາບພົດສາວຄົນນີ້ສົມຄວນຊິໃຫ້ອະໄພຕໍ່ ຫຼືວ່າບໍ່ໃຫ້ອະໄພເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.